ມາເບິ່ງວິທີການເອົາເຜິ້ງໃນຕອນກາງເວັນເດີພໍ່ແມ່ພີ່ນ້ອງ. ຂ້ອຍກໍບໍ່ເຄີຍເອົາຕັ້ງແຕ່ເກີດມາ ໂດຍການເອົາແບບໄມ້ແຫ້ງແລ້ວປະທາງກາງ ແລ້ວເອົາໄມ້ຕົວດິບຫັ້ນປະທາງນອກເດີ. ນີ້ ແລ້ວກໍມັດໆໆກັບເຊືອກຫວາຍກໍໄດ້ ຫຼືເຊືອກຕົວອື່ນກໍດີນີ້ ມັດຢ່າງດີ. ເພື່ອຫຍັງ? ເພື່ອເຮົາຈູດໃຫ້ມັນມີຄວັນ ເພື່ອເວລາການເອົາເຜິ້ງມັນຈຶ່ງບໍ່ຕອດເຮົາເດີ. ກຽມໄປກັນເລີຍ. ທີມງານຂອງເຮົາກໍມີສາມຄົນ ເຮົາເປັນຕົວຕຶງເດີ ແລ້ວກະບ່າວຕາຄານແດ່ ແລະກະອ້າຍໃຫຍ່ໃຈດີເນາະ ເພິ່ນທີ່ຮູ້ວ່າເຜິ້ງມັນຢູ່ໃສຢູ່ໃສ ນຳພາກັນເລີຍ. ເຮົາກໍຍ່າງຕຶກຕັກຕຶກຕັກຕຶກຕັກແຕ່ສວນອ້າຍຍ້ອຍຈົນຮອດຫ້ວຍວີແນ່. ວິທີການເອົາຂອງເຮົາຄື ເຮົາບໍ່ໄດ້ຂຶ້ນໄປຕັດຢູ່ເທິງດອກພໍ່ແມ່ພີ່ນ້ອງ ເຮົາເອົາຈັກຕັດເລີຍ ຕັດກົກມັນໃຫ້ມັນລົ້ມແລ້ວຈຶ່ງເອົາເດີ. ເພາະວ່າເປັນຫຍັງ? ເພາະວ່າພວກເຮົາບໍ່ສາມາດປີນຂຶ້ນກົກໄມ້ໄດ້ເດີ ມັນສູງຫຼາຍ. ດັ່ງນັ້ນພວກເຮົາກໍເອົາຈັກມາຕັດເລີຍ ແບບນີ້ນະ ມັນຈຶ່ງງ່າຍ. ເຫັນບໍ່ພໍ່ແມ່ພີ່ນ້ອງ ຮັງເຜິ້ງຢູ່ເທິງຫັ້ນ ເຮົາກໍເລີຍກຽມຕັດເອົາຈັກຈີນຕັດກົກມັນເລີຍ. ເພື່ອຫຍັງ? ເພື່ອໃຫ້ມັນຫັກມັນລົ້ມ ແລ້ວເຮົາຈຶ່ງຈູດເອົາແບບສະບາຍເລີຍ ບໍ່ຕ້ອງປີນຂຶ້ນ. ຖ້າເຮົາປີນຂຶ້ນ ມັນພາດຫຼາຍ ມັນຕອດເຮົາຕົກລົງແຕ່ເທິງຫັ້ນ ຕາຍເລີຍ ບໍ່ມີວຽກນີ້. ດັ່ງນັ້ນເຮົາປ້ຳແລ້ວ ປ້ຳແລ້ວມັນລົ້ມແລ້ວ ກົກໄມ້ລົ້ມແລ້ວ ເຮົາກຽມມາຈູດແລ້ວບັດນີ້. ກ່ອນເຮົາຊິຈູດກໍຫາເຫຼັກກັບໄຟບໍ່ເຫັນເນາະ ຈຳເປັນຕ້ອງເມືອເອົາເຫຼັກກັບໄຟອີກ. ໂອ້ຍ ລຳບາກຫຼາຍເນາະ ສ່ຳຊາຊິໄດ້ເອົາເຜິ້ງເນາະ. ໂອ້ຍ ໂຄດຍາກລຳບາກຫຼາຍ. ນີ້ຂັ້ນຕອນຈູດເດີພໍ່ແມ່ພີ່ນ້ອງ ກຽມເຂົ້າໄປໃນແລ້ວ ມັນໃສ່ເຄື່ອງຄົບຊຸດ. ພາຍຫຼັງໃສ່ເຄື່ອງຂອງຄົບຊຸດແລ້ວ ກຽມແລະຈູດນີ້ ຈູດແລ້ວເຂົ້າໄປເດີ ໄປອູດມັນເພື່ອໃຫ້ມັນຂຶ້ນເທິງ ແລ້ວເຮົາຈຶ່ງຕັດນີ້ ຫຼືປາດມັນງ່າຍໆ ສະບາຍນະ. ເຂົ້າໄປໃນແລ້ວນີ້ ເລີ່ມອອກແລ້ວພໍ່ແມ່ພີ່ນ້ອງ ວ່າຊິໄດ້ຫຼືບໍ່ ຊິໄດ້ຫຼືບໍ່ ມາລຸ້ນກັນເລີຍນີ້. ເບິ່ງແລ້ວຄືຊິບໍ່ໄດ້ນັ້ນນີ້ ເບິ່ງແດ່ ເບິ່ງແມ່ ບໍ່ມີຮອດນ້ຳຊ້ຳ. ໂອ້ ເດືອນ 5 ນີ້ບໍ່ໄດ້ເດີນີ້ ບໍ່ມີຮອດນ້ຳຊ້ຳ ເມື່ອຍຊື່ນີ້ນີ້. ດີແທ້ທີ່ມັນບໍ່ໄດ້ຕອດ ມັນຕອດ ໂອ້ຍ ລູກບໍ່ມີວຽກແລ້ວນີ້. ເບິ່ງເອົາຕິນີ້ ຄວາມລຳບາກສ່ຳຊາຊິໄດ້ກິນເຜິ້ງນີ້ ໄດ້ນ້ຳໜ້ອຍດຽວນີ້ ຈອກໜຶ່ງສອງຈອກນັ້ນແຫຼະ ນ້ຳມັນ ເບິ່ງເອົານີ້. ໃຫຍ່ຈັງແມ່ມິນ. ຫວານ. ພີ່ນ້ອງ ບໍ່ໄດ້ຫຼາຍ ສ່ຳກິນຫັ້ນນະ.